ງ ທຳໃຫ້ເປັນຜູ້ມີສະຕິປັນຍາດີ ມີຄວາມສະຫຼາດ ທຳໃຫ້ເປັນຜູ້ທີ່ມີປັນຍາ ຮອບຮູ້ໃນກອງສັງຂານ ມີປັນຍາທັງທາງໂລກທາງທຳ. ອາໄສສຸຕະມະຍະປັນຍາ ຄືການຟັງ, ຈິນຕະມະຍະປັນຍາ ໄດ້ຄິດຈາກການຟັງແລ້ວ ແລະ ພາວະນາມະຍະປັນຍາ ຄືເກີດຈາກຄວາມຮູ້ທີ່ໄດ້ລົງມືເຮັດ ລົງມືກະທຳ, ໂດຍສະເພາະໃນການສຶກສາພາກປະຕິບັດ ບໍ່ວ່າຈະເປັນສະມະຖະວິປັດສະນາ ແລະ ຈະເລີນ ແລະ ວິປັດສະນາກຳມະຖານ, ສະມະຖະກຳມະຖານ ແລະ ວິປັດສະນາກຳມະຖານ. ສະມະຖະກຳມະຖານໝາຍເຖິງການທຳຈິດໃຈໃຫ້ສະຫງົບໃນອາລົມໃດອາລົມໜຶ່ງ ຈົນໄດ້ຊານໜຶ່ງ ຊານສອງ ຊານສາມ ຊານສີ່ ຈິດໃຈສະຫງົບເຢັນ ຈົນສາມາດເຫາະເຫີນເດີນອາກາດໄດ້ ກຳລັງຂອງຊານ. ແຕ່ວິປັດສະນາກຳມະຖານນັ້ນ ຄືສາມາດທີ່ຈະເອົາຈິດໃຈ ຄືເອົາປັນຍາມາພິຈາລະນາເນາະ, ບໍ່ໄດ້ເນັ້ນສະມາທິຢ່າງດຽວ, ແຕ່ມາພິຈາລະນາເບິ່ງຄວາມເກີດດັບຂອງສັງຂານ ຂອງສັບພະສິ່ງ ວ່າທຸກສິ່ງໃນໂລກນີ້ມີການເກີດຂຶ້ນ ຕັ້ງຢູ່ ດັບໄປແບບໃດ. ທຸກສິ່ງທຸກຢ່າງໃນໂລກນີ້ ຍິງກໍຕາມ ຊາຍກໍດີ ເກີດມາແລ້ວ ມີການປ່ຽນແປງເປັນແບບໃດ? ຈາກໄວເດັກນ້ອຍກໍເປັນໄວໜຸ່ມ, ໄວໜຸ່ມກໍເປັນໄວຜູ້ໃຫຍ່, ໄວຜູ້ໃຫຍ່ກໍມີຄອບມີຄົວ, ຄອບມີຄົວກໍກາຍເປັນພໍ່ເຮືອນແມ່ເຮືອນ, ເປັນຫຼັກເປັນແຫຼ່ງ, ເປັນພໍ່ຕູ້ແມ່ນາຍ ແລ້ວກໍໄປເລື້ອຍໆ ແລ້ວກໍສຸດທ້າຍກໍເປັນສະພາວະທີ່ຕ້ອງແຕກສະຫຼາຍ. ແລະ ທຸກຄົນທີ່ເກີດຂຶ້ນມາໃນໂລກນີ້ມີຄວາມທຸກດ້ວຍກັນທັງນັ້ນ, ບໍ່ວ່າຈະເປັນເສດຖີ, ຍາຈົກ, ຄົນຂໍທານ, ຜູ້ຍິງຜູ້ຊາຍ, ຄົນລາວອາເມລິກາ, ດັງໝູດັງແມບທັງຫຼາຍແຫຼະນະ, ທຸກດ້ວຍກັນທັງນັ້ນ. ຄວາມທຸກມັນມີສອງຢ່າງ, ທຸກທາງກາຍ ແລະ ທຸກທາງໃຈ. ທຸກທາງກາຍເນາະ ຄືເກີດອຸບັດຕິເຫດເນາະ ແຂນຂາຖືກລົດຕຳ ໄປຍາກມາຍາກ ເປັນໂລກຕ່າງໆເນາະ ຢ່າງເຊັ່ນ ຕາບໍ່ດີ ຫູບໍ່ດີຕ່າງໆ ນີ້ທຸກທາງກາຍ. ຫຼືວ່າບໍ່ມີເຂົ້າກິນເນາະ ບໍ່ມີເຮືອນຢູ່ ນີ້ຕາກແດດຕາກໝອກ ນີ້ທຸກທາງກາຍ. ທຸກທາງໃຈຄືທຸກແບບໃດ? ທຸກທາງໃຈຄືທຸກເກີດຈາກຄວາມໂລບ ຄວາມໂກດ ຄວາມຫຼົງ ທີ່ເປັນໄຟເຜົາໄໝ້ສັບພະສັດໃນໂລກນີ້ ທີ່ຍັງມີກິເລດຢູ່ ທຸກດ້ວຍກັນທັງນັ້ນ. ຕ່າງແຕ່ວ່າຜູ້ໃດຈະທຸກຫຼາຍທຸກໜ້ອຍ ກໍແລ້ວແຕ່ຄວາມໂລບໂກດຫຼົງຢູ່ໃນຈິດໃຈ. ຄັນຜູ້ໃດມີໄຟສາມກອງນີ້ຫຼາຍ ຊີວິດກໍມີຄວາມສຸກໜ້ອຍ ທຸກຫຼາຍ. ຄັນຜູ້ໃດມີໄຟສາມກອງນີ້ໜ້ອຍ ຄວາມສຸກຫຼາຍ ທຸກໜ້ອຍ. ດັ່ງນັ້ນ ຈຸດມຸ່ງໝາຍພຸດທະສາສະໜານີ້ນະ ຄືການດັບໄຟສາມກອງນີ້. ໄຟໜຶ່ງຄືໄຟໂລບ, ໄຟສອງຄືໄຟໂກດ, ໄຟສາມຄືໄຟຫຼົງ. ດັ່ງນັ້ນ ການທີ່ເຮົາມາຮັກສາສິນ, ໄຫວ້ພະ, ສວດມົນ, ຈະເລີນສະມາທິພາວະນານີ້ ເປັນການສະສົມບາລະມີ ເພື່ອຈຸດມຸ່ງໝາຍອັນສູງສຸດ ຄືຄວາມພົ້ນທຸກ, ຄືດັບໄຟສາມກອງທີ່ວ່າມານີ້ ອັນເປັນຫຼັກໆ ອັນເປັນຮາກເຫງົ້າ. ໄຟສາມກອງນີ້ປຽບສະເໝືອນຮາກໄມ້, ປຽບສະເໝືອນຮາກໄຜ່, ປຽບສະເໝືອນແກ່ນຂອງໝາກໄມ້ທີ່ມັນຫຼົ່ນລົງມາແລ້ວ ພໍຖືກນ້ຳ, ຖືກປຸຍ, ຖືກຄວາມຊຸ່ມເຢັນ, ມັນກໍຈະແຕກຈາວຂຶ້ນມາເປັນເບ້ຍຕົ້ນໄມ້ ເພາະວ່າມັນມີຮາກຢູ່. ຢ່າງເຊັ່ນ ເຮົາເສຍຫຍ້ານະ ມັນກໍຂຶ້ນມາອີກ ເພາະວ່າຮາກມັນຍັງຢູ່. ສັນໃດຊີວິດຂອງພວກເຮົາມັນຢູ່ໃນໂລກນີ້ ເຮົາຍັງມີຮາກ ຄືຮາກແກ້ວ, ມີໂລບ, ມີໂກດ, ມີຫຼົງ ທີ່ຈະທຳໃຫ້ຊີວິດຂອງພວກເຮົາວຽນວົນຢູ່ໃນສັງສາລະວັດນີ້ຍາວນານ. ແຕ່ວ່າຈະເກີດມາເປັນມະນຸດອີກ